ສະບາຍດີ ສະບາຍດີເນາະ. ຄລິບນີ້ຈະມາແນະນຳ ຫຼືວ່າຣີວິວການຖອນເງິນຈາກແອັບຊ້າງຄຳເນາະ ເປັນຄັ້ງທີ 17 ກັນແລ້ວເນາະ. ສຳລັບແອັບນີ້ກໍແມ່ນຈະຖອນໄດ້ທຸກວັນເສົາ ແຕ່ເວລາ 10 ໂມງຫາ 17 ໂມງແລງເຊັ່ນເຄີຍເນາະ. ກະຄືເກົ່າຄືເດີມ, ສຳລັບສະມາຊິກໃໝ່ແມ່ນຈະໄດ້ຮັບຢູ່ທີ່ 60,000 ກີບ ແລະ ຍັງມີໂປຣໂມຊັນເນາະ, ໂປຣໂມຊັນຫຼາຍໆຢ່າງເນາະ ໃຫ້ທາງເພິ່ນມີໂປຣໂມຊັນ, ຈັດໂປຣໂມຊັນເລກຂ້າງຄຽງ, ເລກໜ້າ, ເລກຫຼັງເນາະ. ສຳລັບມື້ນີ້ເນາະ ເຮົາຈະມາແນະນຳການຖອນຄັ້ງທີ 17 ເນາະ. ສຳລັບການຖອນເງິນແນະນຳແມ່ນເຮົາມາໃນຟັງຊັນແນະນຳໝູ່. ຫຼັງຈາກເຮົາກົດມາໜ້ານີ້ເນາະ ເຮົາຈະເຫັນລາຍລະອຽດຂອງຍອດເງິນ ຫຼືວ່າລາຍການແນະນຳຂອງເຮົາເນາະ, ກໍຄືຂອງແອດຈະຢູ່ທີ່ 73,463 ກີບເນາະ. ສຳລັບຕົວນີ້ກໍຈະເປັນປະຫວັດການຖອນໃນແຕ່ລະຄັ້ງເນາະ. ຄັ້ງນີ້ຈະເປັນຄັ້ງທີ 17 ເນາະ. ກໍຫຼັງຈາກເຮົາເຂົ້າມາໜ້ານີ້ແລ້ວເນາະ, ສຳລັບຜູ້ໃດທີ່ຍັງບໍ່ທັນຜູກບັນຊີ ແມ່ນໃຫ້ໄປຜູກບັນຊີກ່ອນ, ແຕ່ວ່າຕົວນີ້ຂອງແອດຈະຜູກມາແລ້ວເນາະ. ເຂົ້າມາໜ້ານີ້ ເຮົາມາກົດໃນຟັງຊັນຖອນເງິນ. ໂອເຄ ຫຼັງຈາກນັ້ນລໍຖ້າທາງບໍລິສັດເພິ່ນກວດສອບເນາະ ແລ້ວເພິ່ນຈະໂອນເງິນເຂົ້າໃນບັນຊີທີ່ເຮົາຜູກໃຫ້. ສຳລັບການຖອນກະແມ່ນຈະມີພຽງສ່ຳນີ້ເນາະ, ແລ້ວເຮົາສາມາດມາເບິ່ງປະຫວັດການຖອນເນາະ, ກະຄືລໍຖ້າເພິ່ນເຄຍຍອດໃຫ້ ຫຼືວ່າເພິ່ນກວດສອບເນາະ. ເພາະວ່າເພິ່ນຈະໃຊ້ເວລາກວດສອບປະມານ 5 ຫາ 10 ນາທີເນາະ.